ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດເນາະ ພີ່ນ້ອງເນາະ. ມື້ນີ້ກໍມາຢູ່ຮ້ານເນາະ ກໍເລີຍຊິມາລົມກັບ FC ໜ້ອຍໜຶ່ງເນາະ ກໍມາອັບເດດອາການນ້ອງໄກສອນເນາະ. ມີຄົນຖາມວ່ານ້ອງໄກສອນເປັນແນວໃດ ສາວກຶມເນາະ ມີຄົນຄອມເມັນເນາະ. ສາວກຶມກໍຊິມາເວົ້າໃຫ້ຟັງເນາະ ຄືວ່າຫຼັງຈາກທີ່ສາວກຶມໄປສົ່ງເພິ່ນກັບມາເນາະ ໄປສົ່ງເພິ່ນວັນທີ 18 ເນາະ 18 ແລ້ວກໍໄປຈອງຫ້ອງ ຫາຫ້ອງເຊົ່າໃຫ້ເພິ່ນຢູ່ຕົງຂ້າມກັບໂຮງພະຍາບານສີນະຄະລິນ ແລ້ວກະຈອງຫ້ອງພາເພິ່ນໄປສາຍແສງເນາະ ເພາະໝໍນັດສາຍແສງ 31 ແສງເນາະ ເປັນເງິນກະ 250,000 31 ແສງ 250,000 ກະປະມານເດືອນເຄິ່ງພີ່ນ້ອງເອີຍ. ເພິ່ນກັບມາລອບກ່ອນ ເພິ່ນກະມາຂາຍເຮືອນເພິ່ນ ຂາຍເຮືອນເພິ່ນ ແລ້ວກະໄປຮັກສາຕໍ່ ເພິ່ນຮັກສາຫຼັງຈາກຄີໂມສາມເຂັມ ຜ່າຕັດເນາະພີ່ນ້ອງ ຊິເວົ້າຟັງ ຜ່າຕັດກະໂຫຼກນ້ອງໄກສອນຢູ່ບ່ອນນີ້ ທີ່ວ່ານ້ຳມັນຂັງໃນສະໝອງຫັ້ນນະ ມັນລະບາຍບໍ່ໄດ້ເນາະ ມັນກະຂາດອອກຊີເຈນ ເຮັດໃຫ້ຊັກດຸໆ ທີ່ມີເນື້ອງອກໃນສະໝອງຫັ້ນນະ. ເພິ່ນກະຝັງທໍ່ຜ່າຕັດເຂົ້າໄປໃນນີ້ ຜ່າຕັດແສນກວ່າບາດເນາະ. ແລ້ວກະຕອນຜ່າຕັດນະ ນອນໂຮງບານລອບແລກເບິດ 200,000 ກວ່າບາດ ນອນໂຮງບານເກືອບເດືອນໜຶ່ງ. ຫຼັງຈາກໝໍກວດຫາວ່າເປັນເນື້ອລາຍເນາະ ເພິ່ນກະໃຫ້ຄີໂມໄປສາມເຂັມ ລອບກ່ອນສາມເຂັມ ສາມເທື່ອ ເດືອນລະເທື່ອ ມາໃຫ້ຄີໂມນະ. ເຂັມລອບໜຶ່ງນອນໂຮງໝໍ 4-5 ຄືນ ກະຈ່າຍເງິນປະມານ 40,000 ບາດ ຫຼື 50,000 ບາດ ເກືອບປະມານນັ້ນ ເພາະວ່າເພິ່ນໃສ່ເລືອດນຳເນາະ. ພໍເວລາໃຫ້ຄີໂມໄປແລ້ວ ເຄມີມັນຈະໄປເຮັດໃຫ້ພູມທຸກຢ່າງໃນຮ່າງກາຍເຮົານີ້ມັນຕ່ຳລົງພີ່ນ້ອງ ມັນຕ່ຳລົງແລ້ວຕ້ອງໄດ້ໃສ່ເລືອດ ເພາະມັນຂາດເລືອດນະພີ່ນ້ອງ. ທັງທີ່ເຮົາກິນອາຫານຫຼາຍ ກິນໄດ້ ກິນແຊບ ນອນຫຼັບ ແຕ່ມັນກະບໍ່ມີພູມຫຍັງຫັ້ນນະພີ່ນ້ອງ. ຄ້າຍວ່າເວລາອັນໃຫ້ຄີໂມແລ້ວ ພູມທຸກຢ່າງມັນຈະຕົກເບິດນະ. ສາວກຶມກະຫາກະເຄີຍເຫັນເນາະ ແບບບໍ່ເຄີຍໄປຮັກສາກ່ຽວກັບໂລກມະເຮັງເນາະ ແຕ່ພໍໄປຮັກສາກະໄດ້ຄວາມຮູ້ຈາກການທີ່ວ່າເປັນນີ້ ສົມພໍຄົນທີ່ວ່າເຂົາເຈົ້າວ່າບໍ່ມີເງິນນະ ຄືແບບຕຸຍຢ່າງດຽວເນາະພີ່ນ້ອງ ເພາະວ່າມັນໃຊ້ເງິນຫຼາຍ ແລ້ວກະຮັກສາຕໍ່ເນື່ອງ ຮັກສາຍາວນານ ລະດັບຄືນ້ອງໄກສອນນີ້ລະດັບປີໜຶ່ງ. ຊິເວົ້າໃຫ້ຟັງ ຫຼັງຈາກໃຫ້ຄີໂມໄປແລ້ວສາມເຂັມ ແລ້ວກະສາວກຶມພາເພິ່ນໄປ MRI ລ່າສຸດເນາະ MRI ແລ້ວຮູ້ສຶກວ່າເນື້ອງອກມັນໜ້ອຍລົງ ໜ້ອຍລົງເຫຼືອໜ້ອຍໜຶ່ງ ໝໍວ່າ ແຕ່ມັນກໍຍັງບໍ່ເບິດ. ແຕ່ວ່າເນື້ອງອກໄປຂອງເພິ່ນນີ້ຜ່າຕັດບໍ່ໄດ້ ເພາະວ່າມັນເປັນເນື້ອງອກຢູ່ໃນສ່ວນເລິກຂອງສະໝອງ ຖ້າຜ່າໄປແລ້ວຄ່ອນຂ້າງສ່ຽງກັບອັນຕະລາຍ ເພາະວ່າມັນຢູ່ໃນເສັ້ນ ກົດທັບເສັ້ນໃນເສັ້ນເລືອດໃນສະໝອງເພິ່ນ ອີ່ຫຍັງຫຼາຍຢ່າງ ກໍເລີຍບໍ່ຜ່າ ກໍເລີຍໃຫ້ເຄມີ ແລ້ວກໍມາສາຍແສງເນາະ. ຫຼັງຈາກໃຫ້ເຄມີໄປແລ້ວສາມເຂັມ ເບິດເງິນກັບເຄິ່ງລ້ານເນາະ ປະມານ 500,000 ບາດ ເພິ່ນກໍໄດ້ ແລະເພິ່ນກໍກັບມາຫາເງິນອີກ 250,000 ເພື່ອວ່າກັບໄປສາຍແສງ ສາຍແສງແຕ່ລະມື້ ແຕ່ລະມື້ກໍໄດ້ຈ່າຍເງິນ ຈ່າຍເງິນ ຈ່າຍເງິນ ຈ່າຍເງິນເນາະພີ່ນ້ອງ ແບບບິນ ເຮົາໄປຊຳລະເງິນກ່ອນເພິ່ນຈະເຮັດໃຫ້ໄດ້ ຊຸມື້ນີ້ເພິ່ນກໍບໍ່ໄດ້ອັນນີ້ເນາະ. ແລ້ວກໍເພິ່ນກໍໄປສາຍແສງກໍຄືຕ້ອງດູແລຍາກເນາະພີ່ນ້ອງ ກິນອາຫານການກິນຕ້ອງເປະ ຕ້ອງແບບໃຫ້ບຳລຸງຫຼາຍໆ ເພາະຢ້ານຂາດເລືອດນະພີ່ນ້ອງ. ແຕ່ກໍຍັງດີເນາະ ແບບວ່າອາການເພິ່ນກໍດີຂຶ້ນ ດີຂຶ້ນຫຼາຍຈາກກວ່າແຕ່ກີ້. ແຕ່ກີ້ມັນເນື້ອງອກໃນສະໝອງມັນກົດທັບເສັ້ນປະສາດ ເຮັດໃຫ້ຕາກໍບໍ່ເຫັນຮຸ່ງ ຈາກຕອນນີ້ຕາລາວກໍເຫັນຮຸ່ງ ຍ່າງກະເຫັນກວ່າແຕ່ກີ້ຫັ້ນນະ. ກະດີໃຈນຳເພິ່ນເນາະ ເພິ່ນຮັກສາກໍຍັງແບບວ່າໄດ້ຜົນຫັ້ນນະ. ແຕ່ວ່າໝໍກໍບອກວ່າຫຼັງຈາກຮັກສາໄປແລ້ວ ສາວກຶມເຄີຍຖາມໝໍວ່າເຊົາບໍ່ ໝໍບອກວ່າ 70% ຄືຫາຍ ເພິ່ນວ່າ ແຕ່ສາວກຶມກໍບໍ່ຮູ້ວ່າມັນຈະກັບຄືນມາຫຍັງອີກບໍ່ນະພີ່ນ້ອງ ກໍບໍ່ຮູ້ເນາະ. ສາວກຶມກໍຄິດວ່າມື້ນະວ່າ ຄິດວ່າໄປສາຍແສງ 31 ແສງ ແລ້ວກໍຊິເຊົາ ກໍຊິໄດ້ກັບບ້ານເລີຍ ແລ້ວກໍໂທຫາຄຸນໝໍ ບໍ່ແມ່ນເນາະ. ຄຸນໝໍວ່າຫຼັງຈາກເຮັດເຄມີໄປແລ້ວຫ້າເຂັມ ສາມເຂັມ ໃຫ້ເຄມີໄປສາມເຂັມ ແລ້ວກໍມາສາຍແສງເດືອນເຄິ່ງ ກໍລາວກໍທ່ຽວໄປໂຮງບານທຸກມື້ ທຸກມື້. ສາວກຶມກໍໄປເຊົ່າຫ້ອງໃຫ້ລາວຢູ່ຕົງຂ້າມກັບໂຮງພະຍາບານ ອັນບໍ່ແມ່ນຫໍພັກລາຊານີ ມັນຈະມີຄອນໂດເກົ່າໆທັງຫຼັງນະພີ່ນ້ອງ ເດືອນໜຶ່ງ 4,500 ກໍພໍຢູ່ ຢູ່ຫ້ອງໃຫຍ່ເນາະ. ລືມຖ່າຍ FC ເບິ່ງ ເພາະເມື່ອຍມື້ນະ ສາວກຶມກໍບໍ່ຄ່ອຍໄດ້ອັບເດດ ເພາະວ່າກໍບໍ່ຄ່ອຍມີຄົນມາຕິດຕາມປານໃດ. ກໍຄິດຮອດ FC ຄືເກົ່າ ແຕ່ສາວກຶມກໍບໍ່ໄດ້ໄປຖ່າຍຄລິບເນາະ ເພາະສາວກຶມກໍຄາຂາຍເຄື່ອງຂາຍຂອງ ເຮົາຂາດໄລຍະການຖ່າຍຄລິບໄປແລ້ວ ເຮົາກໍບໍ່ຄ່ອຍໄດ້ມາຖ່າຍດອກພີ່ນ້ອງເອີຍ. ເພາະວ່າລາຍໄດ້ເຮົາມັນກໍບໍ່ໄດ້ໄດ້ຈາກຕົງນີ້ແລ້ວ ເຮົາກໍເຮັດຕົວອື່ນນະພີ່ນ້ອງ. ຫຼັງຈາກທີ່ວ່າສາຍແສງແລ້ວເດືອນເຄິ່ງນີ້ຕ້ອງກັບມາ ຄຸນໝໍບອກວ່າຕ້ອງໄປເຄມີອີກຫ້າເຂັມພີ່ນ້ອງ ຫ້າເຂັມ ຫ້າເຂັມເດີພີ່ນ້ອງ ຫ້າເຂັມ. ຖ້າສົມມຸດວ່າໄລ່ສະເລ່ຍເຂັມລະ 40,000 ສີ່ຫ້າ 20 ກໍ 200,000 ເນາະ. ກໍພໍດີ ຄືຄຸນໝໍບອກວ່າ ກວ່າຈະຈົບຄອດໃນການຮັກສານ້ອງໄກສອນນີ້ ຄືຄຸນໝໍບອກແຕ່ຂັ້ນຕົ້ນແລ້ວວ່າໃຊ້ງົບປະມານ 1 ລ້ານບາດ ໝໍວ່າ 1 ລ້ານບາດ ເພິ່ນວ່າໃນການຮັກສາເນາະ 1 ລ້ານບາດ. ສາວກຶມກໍວ່າ ປາດໂທ້ ຖ້າໃຜບໍ່ມີເງິນກະຈັກຊິວ່າຈັ່ງໃດເນາະ ພີ່ນ້ອງເນາະ. ແຕ່ອີ່ຕົນກະ ອີ່ຕົນເພິ່ນຢາກມືດ ສາວກຶມຊິມາ ສາວກຶມອອກມາພີ້ ສາວກຶມກະຈັດແຈງ ສາວກຶມໄປນອນນຳເພິ່ນຄືນໜຶ່ງເນາະ ຫຼັງຈາກພາເຂົາໄປສາຍແສງສອງມື້ ແລ້ວກະສາວກຶມກັບອອກມາມື້ທີສອງກະແລ້ວໄວແດ່ ເພາະວ່າເຄີຍມີປະຫວັດ ເຄີຍສະແກນ ເຄີຍຂີດເສັ້ນໃນຕົນໃນໂຕພຸ້ນແຫຼະເດ້ ວ່າສາຍແສງອີ່ຫຍັງບ່ອນໃດ. ແລ້ວສາວກຶມກະພາກັບມາມື້ທີສອງ ສາວກຶມກະມາຮອດຫ້ອງປະມານທ່ຽງ. ຫຼັງຈາກສາວກຶມກະບອກວ່າ ເອົ້າ ຄັນບໍ່ມີຫຍັງລະ ຈື່ໄດ້ທັງໄປທັງມາ ສາວກຶມກະຊິໄດ້ກັບບາດນີ້ ເພາະວ່າສາວກຶມກະມີວຽກເນາະ ເພາະວ່າຢູ່ນຳເພິ່ນດົນບໍ່ໄດ້ ລອບເດືອນເຄິ່ງ ປົກກະຕິຢູ່ນຳກັນຕະຫຼອດ. ຫຼັງຈາກກັບມາຮອດເຄິ່ງທາງ ເພິ່ນໂທມາຫຼິ້ນນຳ ແມ່ກັບລູກ ເພິ່ນກະໄຫ້ ໄຫ້ວ່າອີ່ຫຍັງກໍຄຶດຄ້ອຍ ເພິ່ນວ່າ ເພິ່ນຊ່ອຍແມ່ຫຍັງບໍ່ໄດ້ ເອີ ກໍບໍ່ຢ່າຄຶດຫຼາຍເນາະ ກໍສູ້ໆ ເປັນກຳລັງໃຈໃຫ້ວ່າ ມີຫຍັງກໍຕິດຕໍ່ມາຫາໂລດ ກໍຊິໄປຫາໂລດ ເພາະວ່າເຮົາຫາອີ່ຕົນເຂົາເນາະ ພີ່ນ້ອງ ດ້ວຍຄວາມແບບວ່າເຫັນກັນແລ້ວກໍຜູກພັນ ແລ້ວກໍອີ່ຕົນສົງສານເຂົາ ແລ້ວກໍໄດ້ແຕ່ຊ່ອຍ ແລ້ວກໍສ່ຳເຮົາຊ່ອຍໄດ້ ແລ້ວກໍເຮັດດີທີ່ສຸດ ແລ້ວກໍຄິດວ່າ ເອີ ເຮົາເຮັດດ້ວຍຄວາມສົງສານ ແບບດ້ວຍຄວາມແບບເຮົານີ້ສົງສານ ແນວງ່າຍໆຊະ ສົງສານເນາະ ດ້ວຍຈິດໃຈສ່ວນເລິກໆຂອງເຮົານີ້ ອີ່ຕົນສົງສານເຂົາ ເຮັດຈົນແບບເຖິງທີ່ສຸດເນາະ ຈົນໃກ້ໆ ຈົນແບບສຸດທ້າຍ ຈົນເບິດຄີໂມພຸ້ນແຫຼະ ພາໄປທຸກເດືອນຄືເກົ່າ. ແຕ່ວ່າຄີໂມມັນບໍ່ເຫິງພີ່ນ້ອງ 4-5 ມື້ເຂົາກໍໃຫ້ກັບ ແຕ່ລະເທື່ອ ແຕ່ລະເທື່ອ ຫຼັງຈາກໃຫ້ຢາ ໝໍວ່າຫຼັງຈາກໃຫ້ຢາຄົບແລ້ວ ຄັນສົມມຸດວ່າຮ່າງກາຍລາວປົກກະຕິ ບໍ່ມີຫຍັງເກີດຂຶ້ນ ກໍມີແຕ່ໝໍອາດຈະຕິດຕາມນັດເບິ່ງອັນແນວອື່ນ ແບບລາວເປັນຍ່ຽວຈາງບໍ່ ລາວເປັນເບົາຈາງບໍ່ ເບົາຈືດບໍ່ ຫຼືຈັ່ງໃດ ສາວກຶມກໍເວົ້າບໍ່ເປັນເນາະ ແລ້ວຈະມີເບົາຈືດບໍ່ ທີ່ລາວຍັງເປັນແບບກິນຢາຕິດຕາມ ແຕ່ກໍຫຼັງຈາກໃຫ້ເຄມີບຳບັດຄົບເບິດ ແລ້ວກໍເຊື້ອມັນເບິດເນາະ. ສາວກຶມກໍບໍ່ຮູ້ວ່າ 31 ແສງ ຫຼືວ່າໃຫ້ເຄມີຄົບ 10 ເຂັມນີ້ ມັນ ແປດເຂັມນີ້ ມັນຈະກັບຄືນມາອີກບໍ່ພີ່ນ້ອງ ສາວກຶມກໍບໍ່ຮູ້ເນາະ. ແຕ່ວ່າເຮົາກໍບໍ່ຢາກເວົ້າໃຫ້ເຂົາໄດ້ຍິນເນາະ ເພາະມັນຈະເປັນການເວົ້າລົບໆໃຫ້ເຂົາໄດ້ຍິນ ແຕ່ເຂົາ ຢ້ານເຂົາຄຽດ ກໍເລີຍບໍ່ຢາກເວົ້າຫຍັງ ກໍເລີຍຕໍ່ໜ້າລາວ ສາວກຶມກໍບໍ່ເວົ້າ ເຫັນບໍ່ ສາວກຶມບໍ່ຄ່ອຍຖ່າຍຄລິບນ້ອງໄກສອນ ເພາະວ່າເວົ້າຫຍັງອອກໄປກໍຢ້ານມັນກະທົບ ຢ້ານລາວຄິດຫຼາຍນະພີ່ນ້ອງ ກໍເລີຍບໍ່ເວົ້າຫຍັງ ກໍເລີຍເຮັດໄປ ແຕ່ກໍບໍ່ຄ່ອຍໄດ້ຖ່າຍນະ. ແຕ່ອີ່ຕົນຢູ່ພີ່ນ້ອງເອີຍ ສອງແມ່ລູກເນາະ ຖາມວ່າລາວລວຍບໍ່ ລາວກໍບໍ່ໄດ້ລວຍດອກ ລາວກໍມາຂາຍເຮືອນຂາຍຊານ ລາວຄິດວ່າມີລູກຜູ້ດຽວເນາະພີ່ນ້ອງເນາະ. ຖ້າສົມມຸດວ່າພື້ນຮ້າຍ ຄັນບໍ່ມີລູກແລ້ວ ໃຜຊິເອົາ ໃຜຊິຢູ່ ມັນກໍບໍ່ມີຄວາມໝາຍນະ ມັນກໍຕ້ອງຂາຍ. ສົມມຸດວ່າເບິດໄປແລ້ວ ຮັກສາສຸດຄວາມສາມາດ ຊິເປັນຈັ່ງໃດ ອະນາຄົດກະເຮົາເຮັດດີທີ່ສຸດແລ້ວ ມັນກະບໍ່ກິນແໜງເນາະ ປະມານນັ້ນ. ເຮົາຢື້ຊີວິດໄວ້ລະດັບເກືອບລ້ານບາດເນາະ ລ້ານກວ່າບາດເລີຍ. ໂອເຄ ຖ້າສົມມຸດວ່າອະນາຄົດມັນບໍ່ເປັນແນວໃດ ມັນກໍຕ້ອງທຳໃຈຫັ້ນນະພີ່ນ້ອງ. ແຕ່ເຊື່ອຄືຊິດີດອກ ເພາະໝໍເວົ້ານີ້ ເພາະໝໍໄທກໍເກັ່ງເນາະ. ຖ້າວ່າບໍ່ດີເພິ່ນກໍຊິບອກວ່າບໍ່ດີເນາະ ເພິ່ນກໍໂອເຄ ປະມານນັ້ນພີ່ນ້ອງເອີຍ. ກໍຄືຂອບຄຸນຫຼາຍໆທີ່ເຂົ້າມາແຊັດທັກເຂົ້າຄອມເມັນ ເປັນຫ່ວງນ້ອງໄກສອນ. ດຽວມື້ໃດທີ່ວ່າເພິ່ນກັບມາ ຫຼືວ່າລອບໜ້າພາເພິ່ນໄປສາຍແສງ ດຽວຊິຖ່າຍຄລິບໃຫ້ເພິ່ນ ຖ່າຍຄລິບນ້ອງໄກສອນໃຫ້ FC ເບິ່ງເນາະ. FC ເພິ່ນກໍຕິດຕາມຫຼາຍໆຄົນ ກໍຂອບບຸນຂອບຄຸນທີ່ເປັນຫ່ວງເປັນໃຍກັນເດີທຸກຄົນ. ກໍໃຫ້ FC ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງ ຄ້າຂາຍລ່ຳລວຍ. ນ້ອງນ້ຳຄິງກັບສາວກຶມກໍຍັງດູແລກັບຍາດຕິພີ່ນ້ອງ ແລະ ເອື້ອຍສາລາເພິ່ນກໍຊັບພອດ ຝາກເງິນມາ ກໍຂອບບຸນຂອບຄຸນເອື້ອຍສາລາເນາະ ທີ່ຊ່ອຍເຫຼືອຕະຫຼອດມາ. ແລ້ວກໍເພິ່ນບອກໄດ້ ເພິ່ນວ່າມີຂ່າວດີໃຫ້ນ້ອງສາວໄປທຳສວຍ ຢາກ ບໍ່ແມ່ນ ທີແລກເພິ່ນໃຫ້ສາວກຶມຊື້ໄອໂຟນ ສາວກຶມບອກບໍ່ ສາວກຶມຢາກໄປທຳສວຍ ສາວກຶມຢາກໄດ້ຕາສອງຊັ້ນ ເພາະວ່າສາວກຶມເປັນຄົນຕາຫຼົບຫັ້ນນະພີ່ນ້ອງ. ຄັນຕິດສະຕິກເກີຕາ ມັນກໍຊິເປັນສອງຊັ້ນປະມານນີ້ເນາະ ມັນກໍຊິເປັນສອງຊັ້ນ ມັນກໍຊິສັ້ນຄືຊັ້ນໜຶ່ງ ແຕ່ວ່າອັນນີ້ນາງບໍ່ມີຊັ້ນຕາ ນີ້ໆ ຄັນເຮົາໄປເຮັດມັນກໍຊິເປັນຊັ້ນຕາແບບນີ້ ຕາຫວານຂຶ້ນມາ. ລົດອາຍຸເຫຼືອຈັກປີ? ລົດອາຍຸເຫຼືອປະມານ 10 ປີ ພີ່ນ້ອງເອີຍ ມີຄວາມຫວັງ. ເອື້ອຍສາລາ ອັນ ໄປຖາມລາຄາເບິ່ງເດີ ເພິ່ນວ່າ. ສາວກຶມດີໃຈໄວ້ຖ້າ ບໍ່ຢາກຊິເວົ້າພີ່ນ້ອງ. ໂອເຄ ປະມານນີ້ເດີທຸກຄົນ. ກະຄິດຮອດ FC ທຸກຄົນຄືເກົ່າຄືເດີມພີ່ນ້ອງເອີຍ. ມີໂອກາດເນາະ ອະນາຄົດກະບໍ່ຮູ້ດອກ ກະຖ່າຍລົງເລື້ອຍໆແຫຼະ ແຕ່ອັນໄປຖ່າຍຢູທູບທຸກມື້ທຸກມື້ຄືແຕ່ເກົ່າຄືຊິບໍ່ໄດ້ໄປ ເພາະວ່າກະເຮັດຂາຍເຄື່ອງອອນລາຍເນາະ ຂາຍເຄື່ອງອອນລາຍ ແລ້ວກະພາຄົນໄປຫາໝົງຫາໝໍຢູ່ຄືເກົ່າ ແຕ່ກະບໍ່ຄ່ອຍໄດ້ອັບເດດ ບໍ່ຄ່ອຍໄດ້ຖ່າຍ ເພາະບໍ່ຄ່ອຍມີຄົນຕິດຕາມເຮົາປານໃດພີ່ນ້ອງເອີຍ. ແລ້ວກະຈັກຊິວ່າຈັ່ງໃດເນາະພີ່ນ້ອງ ເຮົາເປັນຄົນແຮງ ເຂົາຄົນເວົ້າແຮງໆຕົງໆ ແຕ່ເຮົານະຈິງໃຈເດ້ພີ່ນ້ອງ. ເຮົາເປັນຄົນມັກອີ່ຕົນສົງສານຄົນດ້ວຍຈາກໃຈເຮົານະ ເຮົາຕໍແຫຼເສແສງບໍ່ເປັນ ຄືຈັ່ງປາກຫວານ ປາກຫວານຄົນອື່ນບໍ່ເປັນ. ຄົນກໍເລີຍແບບບາງຄົນເຂົາກໍບໍ່ຄ່ອຍມັກຄົນຕົງ ຢູ່ຍາກສະໄໝນີ້ເນາະ. ຄົນເອີ້ນວ່າຈັ່ງໃດ ຄືເພິ່ນເວົ້າໂພສໃນເຟສບຸກຫັ້ນນະ ຄົນຕົງຢູ່ຍາກ ຄົນສ້າງພາບຢູ່ຫຍັງ ເພິ່ນວ່າຫັ້ນນະ. ປະມານນັ້ນແຫຼະ ມັນກໍຊິທຳນອງທ່ານັ້ນເນາະ ແຕ່ເຮົາເວົ້າຫວານບໍ່ເປັນ ກໍເລີຍແບບບໍ່ເຂົ້າທາງ ບໍ່ເຂົ້າທ່າປານໃດ ກໍເລີຍມາຈັ່ງຊີ້ແຫຼະ ເປັນແບບຕົ້ນສະບັບຂອງຕົວເອງດີທີ່ສຸດ. ເຮົາບໍ່ຈຳເປັນຕ້ອງໄປຕໍແຫຼປັ້ນໜ້າ ມື້ໃດມື້ໜຶ່ງຖ້າເຮົາເບິດຄວາມອົດທົນ ເມື່ອຍຕໍແຫຼ ບັດເປີດສາກອອກມາ ເຈົ້າຂອງເປັນຄົນຕົງໆ ມັນຄົນຊິວ່າ ເອົ້າ ແຕ່ກີ້ຄືເປັນຄົນເວົ້າດີເວົ້າຫວານ ບັດນີ້ຄືເປັນຄົນແບບໜ້າມືເປັນຫຼັງມືນະພີ່ນ້ອງ. ກໍເລີຍແບບ ໂອເຄ ຊາວກຶມເປັນໂຕຊາວກຶມດີກວ່າເນາະພີ່ນ້ອງ. ຄົນທີ່ຮັກໃນຕົວຕົນເຮົາກໍຮັກໃນໂຕເຮົາດີກວ່າເນາະພີ່ນ້ອງເນາະ. ກໍບໍ່ມີຫຍັງຫຼາຍ ມື້ນີ້ມາອັບເດດອາການນ້ອງໄກສອນສູ່ຟັງ ແລ້ວກໍເພິ່ນກໍເບິດເງິນຫຼາຍ ກໍອີ່ຕົນເພິ່ນຢູ່ພີ່ນ້ອງເອີຍ. ກໍເຮັດໄປເນາະພີ່ນ້ອງ ເຮັດເອົາບຸນເນາະ ຕໍ່ອາຍຸຄົນ ລາວກໍອາຍຸຫາກະ 17 ປີເນາະ ຕໍ່ໄປອີກ 20 30 ປີ ເຮົາເຮັດໄປ ເຮົາກໍຫວັງວ່າເຮົາຈະໄດ້ບຸນກຸສົນຫຼາຍໆເນາະ. ຜູ້ທີ່ເບິ່ງ ຜູ້ທີ່ມາຊົມ ມາໃຫ້ກຳລັງໃຈ ຂໍໃຫ້ໄດ້ບຸນກຸສົນນຳກັນເນາະ. ທຸກຄົນທີ່ເກີດມາເປັນຄົນໄທ ໂຊກດີທີ່ສຸດແລ້ວພີ່ນ້ອງເອີຍ. 30 ບາດ ຮັກສາທຸກໂລກ ເພິ່ນນະດີໆ ພີ່ນ້ອງເອີຍ. ຄົນໄທນະບໍ່ໄດ້ເສຍເງິນ ຊາວກຶມເຫັນນະ ອາດຈະເສຍຢານອກ ຢາບາງໂຕທີ່ບໍ່ມີເນາະ ກະເສຍຢູ່ ແຕ່ຢ່າງໜ້ອຍກະດີກວ່າຄົນລາວ ເພາະວ່າເພິ່ນມີສະຫວັດດີການຫຼາຍຢ່າງກວ່າຄົນລາວຫັ້ນນະພີ່ນ້ອງ ປະມານນັ້ນພີ່ນ້ອງເອີຍ. ກະຊິປະມານນີ້ເດີພີ່ນ້ອງ ບໍ່ມີຫຍັງຫຼາຍ. ຊາວກຶມກະຊິໄດ້ຂໍຈົບຄລິບສ່ຳນີ້. ຝາກກົດຕິດຕາມ ກົດໄລ ກົດແຊຄືເກົ່າເດີພີ່ນ້ອງ. ຄິດຮອດຄິດເຖິງກັນຄືເກົ່າ. ຄລິບນີ້ກະຊິປະມານນີ້. ຊາວກຶມກະຊິໄດ້ຂໍລາທຸກຄົນໄປກ່ອນ. ພົບພໍ້ກັນຄລິບໜ້າເດີທຸກຄົນ. ສະບາຍດີ ສະບາຍດີ ໄປກ່ອນຈ້າ.